ພີ່ນ້ອງເອີຍເນາະ ພົບພໍ້ກັນຕອນສວຍໆ ພີ່ນ້ອງເອີຍ ຍັງບໍ່ທັນໄດ້ອອກໄປວຽກມື້ນີ້ກໍໄດ້ເນາະ. ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນຕອນສວຍໆເນາະ. ຫຼັງຈາກທີ່ວ່າອອກມາແຕ່ສົ່ງລູກຊາຍຕອນເຊົ້າ ມາແຕ່ສົ່ງລູກຊາຍ ກັບເຂົ້າມາບ້ານອີກ ພີ່ນ້ອງເອີຍ ເພາະວ່າຂີ່ລົດຈັກໄປເດ້ ເພິ່ນບໍ່ຂີ່ລົດໃຫຍ່ ລູກຊາຍກໍໄດ້ ມື້ຂີ່ ຄຳວ່າມື້ຝົນຕົກລະຂີ່ຢູ່ເນາະ. ພໍດີມື້ນີ້ກໍຊິມາອັບເດດເບິ່ງຄົວເນາະ ເຮັດເຮືອນຄົວ ເຮືອນຂອງທາງແມ່ຮັກນີ້ແຫຼະ ພີ່ນ້ອງເອີຍ ວ່າເພິ່ນເຮັດໄປຮອດໃສແລ້ວເນາະ. ແລ້ວກໍມື້ວານນີ້ເພິ່ນມາສົ່ງທໍ່ເນາະ ຫຼັງຈາກທີ່ວ່າພາກັນຂຸດກັບບ່າວບ້ານໂຄກ ພີ່ນ້ອງເອີຍ ບ່າວບ້ານໂຄກເພິ່ນມາຊ່ອຍ ແລ້ວກະມື້ວານນີ້ເພິ່ນມາສົ່ງແລ້ວທໍ່ 15 ທ່ອນ ພີ່ນ້ອງເອີຍເນາະ 15 ທ່ອນ ກະທາງເພິ່ນກະໄດ້ເອົາລົງເປັນທີ່ຮຽບຮ້ອຍແລ້ວເນາະ ເປັນທໍ່ເປັນຫຍັງ ກະຍັງເຫຼືອແຕ່ຖົມ ຖົມແລ້ວກະເທແບບດຽວກັນກັບໂຕໜ້າຮ້ານຄ້ານີ້ນະ ພີ່ນ້ອງເອີຍເນາະ ໂຕນີ້ແຫຼະ ແຕ່ວ່າກະຍັງບໍ່ທັນໄດ້ເຮັດ ເພາະວ່າລໍໃຫ້ທາງຊ່າງເພິ່ນເຮັດເຮືອນຄົວແລ້ວກ່ອນເນາະ ລໍໃຫ້ທາງຊ່າງເຮັດເຮືອນຄົວແລ້ວ ແລ້ວກໍເຮົາກໍຈຶ່ງຈະມາໄລ່ເບິ່ງປູນເບິ່ງຫຍັງຫັ້ນແຫຼະ ພີ່ນ້ອງເອີຍ. ມື້ນີ້ກໍບ່າວແສນສັ່ງຊາຍມາເນາະ ລົດໜຶ່ງ ພີ່ນ້ອງເອີຍ ເພາະວ່າຊາຍໂຕນັ້ນກໍໃກ້ຈະເບິດແລ້ວນະ ກໍເລີຍວ່າຊິສັ່ງຊາຍມາເພີ່ມອີກລົດໜຶ່ງ ພີ່ນ້ອງເອີຍ. ພີ່ນ້ອງເອີຍ ມາເພີ່ມເຕີມ ພໍໄດ້ໃຫ້ເພິ່ນໂບກເພິ່ນສາບເນາະ ແລ້ວກໍກັບ ຖ້າມັນເຫຼືອກໍຊິເອົາໄວ້ເທພື້ນ ເທກັນເປື້ອນ ບໍລິເວນຮອບເທິງຫົວເຮືອນ ແລ້ວກໍກັບຫຼັງບ້ານໃກ້ເສົາໄຟຟ້ານັ້ນແຫຼະ ພີ່ນ້ອງເອີຍເນາະ ກໍຈະເທພື້ນໃຫ້ທາງແມ່ຕູ້ເພິ່ນເນາະ. ລອງໄລ່ເບິ່ງກ່ອນວ່າຈະເຫຼືອປະມານໃດ ພີ່ນ້ອງເອີຍເນາະ. ແລ້ວກໍມື້ນີ້ກໍທາງຕູ້ອ້ວນເພິ່ນມາເນາະ ທາງຕູ້ອ້ວນເພິ່ນມາ ເພິ່ນວ່າຢາກເຮັດເລົ້າວ່າຊັ້ນນະ ພີ່ນ້ອງເອີຍເນາະ. ມີສຽງເພິ່ນຕັດເຫຼັກ ພີ່ນ້ອງເອີຍເນາະ ກໍເລີຍພັກສາກ່ອນ ກໍຄຸຍກັນໄປຄຸຍກັນມາ ປຶກສາກັນ ພີ່ນ້ອງເອີຍເນາະ ກໍເລີຍວ່າມາເຮັດຢູ່ເຮືອນນີ້ແຫຼະ ພີ່ນ້ອງເອີຍເນາະ ເຮັດຢູ່ພື້ນທີ່ເຮືອນເຮົາເອງເນາະ. ມີໝ່ອງໂຕໜ້າໝ່ອງບ່າວແສນຈອດລົດນະ ພໍດີທາງພໍ່ເຖົ້າເພິ່ນມາແຫຼະ ເພິ່ນວ່າໜ້າຈະເຮັດໄດ້ຢູ່ເນາະ ແຕ່ວ່າຕ້ອງໄດ້ຊື້ບລັອກ ຊື້ບລັອກປະມານ 300 ນີ້ແຫຼະ ແຕ່ວ່າເປັນພວກສັງກະສົງກະສີ ກໍເອົາສັງກະສີເຫຼືອທີ່ວ່າເຮັດເຮືອນນີ້ແຫຼະ ພີ່ນ້ອງເອີຍ ກັບເຮັດຫ້ອງນ້ຳເນາະ ມັນກໍຍັງເຫຼືອຢູ່ ແຕ່ວ່າເປັນພວກເລື່ອງໄມ້ເລື່ອງຕອກກໍມີພໍອາດຈະໄດ້ໃສ່ຢູ່ ພີ່ນ້ອງເອີຍ ອາດຈະໄດ້ຊື້ແຕ່ເສົາເພີ່ມເນາະ ຊື້ເສົາເພີ່ມເສັ້ນໜຶ່ງ ເພາະວ່າເສັ້ນໜຶ່ງມັນກໍໄດ້ 6 ແມັດ ເອົາມາຕັດເປັນສອງທ່ອນ ກໍພໍດີສອງເສົາເດ້ ພີ່ນ້ອງເອີຍເນາະ. ເສົາລະ 3 ແມັດ ເພາະວ່າເຮົາເອົາຂຶ້ນກໍປະມານ 3 ແມັດນີ້ແຫຼະ ກໍບໍ່ໄດ້ສູງປານໃດ ພີ່ນ້ອງເອີຍເນາະ ຢູ່ຂ້າງກຳແພງ. ດຽວບ່າວແສນຊິພາພີ່ນ້ອງໄປເບິ່ງເນາະ. ເອົາ ພີ່ນ້ອງເອີຍເນາະ ນີ້ເປີດພາບມາກະ ໂຕນີ້ເພິ່ນກະກໍ່ຂຶ້ນມາແລ້ວເນາະ ແລ້ວກະໂຕທາງໜ້ານີ້ກະກໍ່ພຽງກັນໄດ້ຫຼາຍ ພີ່ນ້ອງເອີຍ. ເພິ່ນກຳລັງຈະໃສ່ເຫຼັກ ເຫຼັກອັນ ເຫຼັກເສັ້ນເນາະ ເຂົາຈະວ່າກະເຫຼັກເສັ້ນ ແບບວ່າໄວ້ເວລາເຮົາຈອດເຫຼັກເປັນລິ້ວເປັນລິ້ວນະ ພີ່ນ້ອງເອີຍເນາະ. ແລ້ວກະກັບທໍ່ນີ້ກະເພິ່ນກະເອົາມາລົງເມື່ອວານນີ້ເນາະ ແລ້ວກະຍາວາງໄວ້ນີ້ ພີ່ນ້ອງເອີຍ. ໂຕ ໂອ້ ຍາວອາດຫຼາດເລີຍ ພີ່ນ້ອງເອີຍເນາະ. ນີ້ແຫຼະ ກໍຊິໄດ້ເທໂຕນີ້ອີກ ພີ່ນ້ອງເອີຍ ວ່າຊ່າງເພິ່ນເຮັດແລ້ວເນາະ 15 ທ່ອນ ພີ່ນ້ອງເອີຍ. ແຕ່ວ່າໂຕໃສ່ຢູ່ນີ້ 14 ມັນເຫຼືອກໍເອົາໄປໄວ້ທາງໜ້າທ່ອນໜຶ່ງ. ທາງຊ່າງເພິ່ນກຳລັງຊິເຊື່ອມເຫຼັກຕໍ່ເຫຼັກເນາະ. ໂຕເຄື່ອງເຊື່ອມເພິ່ນບໍ່ນີ້ນະ? ແມ່ນ. ໂຕນ້ອຍໆໜຶ່ງຄັບ ນ້ອຍໆໜຶ່ງຄັບ ແຮງ ເນາະ. ນ້ອຍໆ ທຳມະດາເດ້ ພິກຂີ້ໜູເດ້ເນາະ. ສະບາຍດີ. ທາງຕູ້ອ້ວນກໍມາ ເຂົ້າມາມື້ນີ້ເນາະ ມາອີກມື້ນີ້ກໍ ເຂົ້າມາ ມາແວ່ຢ້ຽມເບິ່ງອີກກ່ອນຕົວະ. ວ່າເດີນໜ້າຢູ່ ສ້າງປະເດັນນີ້ກໍວ່າໄວ້ ເນາະ ບໍ່ໄດ້ມາມື້ດຽວໜຶ່ງເນາະ. ມາມື້ນັ້ນບັດ ເພິ່ນກຳລັງເລີ່ມບໍ່? ເຫັນກໍ່ໜ້ອຍດຽວ. ມາມື້ນີ້ບັດ ໂອ້ ຮອບເບິດແຫຼະ ນີ້ ກໍຮອບແລ້ວ ພີ່ນ້ອງເອີຍເນາະ. ອັນນີ້ກໍໝ່ອງເພິ່ນເຮັດເປັນເຄົາເຕີເຂົາຫຍັງໄດ້ ໝ່ອງເຫຼັກໝ່ອງຫຍັງ. ໄວຢູ່ ເພິ່ນວ່າໄວຢູ່ວ່າຊ່າງ. ເຊື່ອມເຫຼັກພີ່ນ້ອງເອີຍ ເນາະ. ໃນໝ່ອງປະຕູອັນນີ້. ປະຕູຕົງນີ້ເນາະ. ໝ່ອງປະຕູ ໝ່ອງປະຕູ ແລ້ວກະໝ່ອງນີ້ກະຍັງຊິຕັດນັ້ນອອກຢູ່ ຍັງຊິໃສ່ຫາງລິນຢູ່. ເພາະປ່າຕົວນີ້ຂຶ້ນໄປພຸ້ນ ເປັນໄມ້ງິ້ວບໍ່ ຫຼືວ່າແນວໃດເນາະ? ຮອຍຂີດ ຮອຍຂີດນະ. ເພາະວ່າວົງກົບເດ້ ມີອັນວ່າປ່ອງຢ້ຽມອີກເດ້ ມີປ່ອງຢ້ຽມວາງນີ້ ແລ້ວກະປ່ອງຢ້ຽມວາງນີ້. ໃສ່ປ່ອງຢ້ຽມ ໃສ່ປ່ອງຢ້ຽມສອງວົງ ທາງນັ້ນ ທາງນີ້ວົງໜຶ່ງ ແລ້ວກະທາງນີ້ວົງໜຶ່ງ ແລ້ວກະອັນນີ້ກະປະຕູ ປະຕູເລື່ອນນະເດ້ ເລື່ອນໄປທາງພຸ້ນ ເລື່ອນໄປທາງແຈພຸ້ນ. ໝ່ອງນີ້ກະຊິໃສ່ຫາງລິນ ໄດ້ປາດນະອອກ ແລ້ວກະໃສ່ຫາງລິນ ແລ້ວກະສົບເຂົ້າໃຫ້ມັນ ນ້ຳມັນໄຫຼພຸ້ນເລີຍ. ເວລາຝົນຕົກ ເວລາ ປາໂທ ນ້ຳລົງມານີ້ກະບໍ່ໄດ້ທຳມະດາເດ້. ຫຼັງໃຫຍ່ເດ້. ຄືວ່າມາເບິ່ງໝ່ອງຊິເຮັດເລົ້າບໍ່? ມາເບິ່ງບ່ອນໝ່ອງຊິເຮັດເລົ້າຫັ້ນແຫຼະ. ວ່າຊິເອົາບ່ອນນີ້ແຫຼະ ບ່ອນຊາເລ້ງນີ້ແຫຼະບັດ. ໝ່ອງຊາເລ້ງ. ແມ່ນ ຕົວໜ້າຫົວລົດນີ້ແຫຼະ. ໝ່ອງນັ້ນບໍ່? ແມ່ນໆ. ມັນ ເຮົາເຮັດກະບໍ່ໄດ້ນັ້ນດອກ ເອົາ 3 ແມັດປາຍໆນີ້ນະ. ເອົາ ແຕ່ວ່າມັນໄດ້ຄວາມຍາວເນາະ. ມັນໄດ້ຄວາມຍາວ ຄວາມກວ້າງກະ ປະມານ ຄວາມກວ້າງມັນ 3 ແມັດ 30 ນີ້ກະ ຄວາມກວ້າງມັນປະມານໃດ? ຄວາມກວ້າງມັນ ຄວາມກວ້າງມັນນະ 2 ແມັດ 30. ໜ້າຊິເບິດຢູ່ ເຂົ້າລຳ 100 ປາຍນີ້ນະ. ຖ້າວ່າມັນຊິຮອດນະ ເພາະວ່າເຂົ້າກະແຕ່ລະປີກະມີແຕ່ນັ້ນເນາະ. ວ່າເຕັມທີ່ນີ້ກະບໍ່ເກີນ 100 ປາຍໆນີ້ແຫຼະ. ແຕ່ວ່າປີນີ້ຊິໄດ້ຫຼາຍກວ່າເກົ່າຈ້ະ. ຄືຢູ່ ເພາະວ່າມັນອຸດົມສົມບູນນະ. ລົງທຶນມາກະແຕ່ເກົ່າກະບໍ່ໄດ້ເຄີຍຫຍອດ ບໍ່ເຄີຍຫວ່ານນີ້ກະນະ. ບັດເຮັດເບິ່ງແລ້ວກະຄືງາມປີນີ້ ເອົາແລ້ວ. ແຕ່ວ່າຍັງບໍ່ເຫັນວ່າເຂົາເນາະ. ໃຫ້ກູຍາມເລີຍບໍ່ວ່າ ປີໜ້າກູຈະບໍ່ລັບຢູ່ ບໍ່ໄດ້ເປັນແບບນີ້ວ່າ. ໂອ້ ເບິ່ງແລ້ວບ່ອນລຳມາໄລ່ໃສ່ກັບໂຕຫຍອດນີ້ບໍ່ຄື ເພິ່ນອ່ານບໍ່? ຟັນໂຕຫຍອດນີ້ບໍ່ຂຶ້ນໜາກວ່າ ອັນໃດຕິວ່າ. ໂອ້ ວ່າຄຳເປັນແບບນີ້ນີ້ໂອເຄໂລດໂຕວ່າ. ມາໂຕ ພ້າກະໄດ້ເຊື່ອມເອົາບາດນີ້ເນາະ ມີດກະໄດ້ເຊື່ອມເອົາບາດນີ້ເນາະ. ມາແລ້ວ ໄປຊິໃຫ້ເຈົ້າເຈຍອີກໄດ໋ນີ້ນະ. ເອົາ ມັນກົນບໍ່ໄດ້ນະ ມັນກະກັກກະລຶກກະກັກຢູ່ໄດ໋ເນາະ. ເຈຍໃຫ້ມັນຫ້າມແລ້ວ ຄ່ອຍຜົນມັນຈະງ່າຍແລ້ວ. ມັນແບບນີ້ ຢ່າຜົນມັນກະປຶກຕຸກປຶກຕຸກຢູ່ ມັນບໍ່ມີຄົມເລີຍເນາະ. ເຈຍມັນກະຫັກເຈົ້ານະ. ບໍ່ ບໍ່ຫັກ. ມັນບາງວ່າ. ອະໄລຢູ່ທີ່ມັນເຊື່ອມ ມັນເຊື່ອມກັນໄດ້ເນາະ. ແມ່ນ. ຊ່າງເພິ່ນປີກາຍນີ້ກະໃຫ້ເພິ່ນເຈຍໃຫ້ອີກເດ້ ຈອດໄດ້ເຈຍໃຫ້ຮຽບຮ້ອຍເດີ. ເພິ່ນກະເຈຍໃຊ້ງານໄດ້ເຫິງເຕີບຢູ່. ໄປຖາງໄຮ່ຖາງສວນຈົນໄດ້ຫຼາຍເຕີບເນາະ. ອັນນີ້ເຫຼັກໂຕນີ້ນະ ມັນຊິເປັນໂຕທີ່ວ່າເຫຼັກເຮົາຕັ້ງຂຶ້ນໄດ້ເນາະ. ແມ່ນໆ. ແຕ່ວ່າເຮົາກະເບິ່ງເອົາຕາມແບບມັນແຫຼະ ເພາະວ່າມັນຊິເປັນລາຍ ມັນຊິເປັນລວດລາຍຂອງມັນຢູ່. ແຕ່ເຮົາມາສານແທ້ນະ ທາງເທິງໜ້າຈະເປັນເຫຼັກນິ້ວລຽງ ແລ້ວກະລົງມາຮອດແຖວປ່ອງຢ້ຽມ ແລ້ວກະມັນກະຊິເປັນເຫຼັກທ່າຕັດຊີ້ນະ. ຕາມເຮົາເບິ່ງໃນແບບນະ ເປັນທ່າຕັດເນາະ. ມາ ໂຕເທິງນັ້ນນະ ຕັ້ງນະ ແຕ່ເທິງນັ້ນຕັ້ງ ແລ້ວກະແຖວລົງມາອີກອັນໜຶ່ງກະແຖວຂ້າງປ່ອງຢ້ຽມນະ ແມ່ນທ່ານອນ. ທ່ານອນບໍ່? ຕາມແບບຫັ້ນນະ. ງານຂອງຊ່າງເພິ່ນນີ້ກໍກະຊອກກະແຊກຢູ່ເດ້ເນາະ. ຂ້າງນີ້ກໍ ກໍໃສ່ກັບອັນວ່າຝາຫ້ອງນ້ຳເລີຍ. ບັດ ເພາະວ່າມັນລັດ ໄປແລ້ວຄືຢູ່ຫວາເນາະ. ກະຊອກກະແຊກແບບນີ້ກໍຄືຢູ່ຫັ້ນນະ. ສະຖານທີ່ພວກນີ້ຄືສົມມຸດວ່າຕັ້ງຕູ້ຕັ້ງຫຍັງກໍໄດ້ນະ. ໝ່ອງນີ້ນະ ໄດ້ຍິນແມ່ຕູ້ລາວວ່າຊິຕັ້ງເຄື່ອງຊັກຜ້ານີ້ນະ. ອ່ານເໝາະແລ້ວ. ເໝາະເລີຍນີ້. ມຸມໂຕນີ້ເປັນຕູ້ຊັກເສື້ອຜ້າກໍເໝາະແລ້ວ. ມັນຄັກປານຫຍັງໂຕນີ້ນະ. ເພາະວ່າທໍ່ໂຕນີ້ນະ ທໍ່ລົງ ທໍ່ນ້ຳເສຍມາລົງມານີ້. ນ້ຳເສຍລົງອອກ ລົງອອກຈາກທໍ່ໂຕນີ້ ຂຶ້ນໄປເລີຍ. ແຕ່ວ່າເຮົາຢາກໃສ່ສາມທາງສ່ຳນັ້ນກໍໄດ້ຄືກັນ. ເຮົາຕັດໄປ. ອັນນີ້ເຂົາລົງຫັ້ນແລ້ວກໍມາເຈາະລົງໃສ່ທໍ່ໂຕນັ້ນເລີຍ. ແມ່ນ ທໍ່ໂຕອັນນ່າ ເຈົ້າພັງອອກໄປຫັ້ນເດ້. ໂຕອ່າງລ້າງໜ້າ ເອີຍ ລ້າງອັນນັ້ນ ເຮົາກໍຊິລ້າງຈານ ເຮົາກໍຈະໄດ້ ມັນກໍອອກນຳກັນເລີຍເດີ. ເຈາະໄປເລີຍ. ເຈາະໃໝ່ໂຕນີ້ເນາະ. ໂຕນີ້ກໍຊິໄດ້ເຈາະອອກໃໝ່. ແຕ່ວ່າມັນຄືແຫຼດເນາະ. ມັນແຫຼດຊ່ອງໝໍນີ້ເດ້ນີ້. ມັນບໍ່ມີນັ້ນແລ້ວ ມັນຂຸດ ຄືວ່າແລ້ວເຮົາຊິໃສ່ອັນປ່ອງຢ້ຽມນີ້ເດ້ ໝ່ອງເຊິ່ງນີ້ນະ. ເຮົາໃສ່ປ່ອງຢ້ຽມໃຫ້ມັນເຊິ່ງກັບອັນວ່າໝ່ອງເຮົາລ້າງຖ້ວຍເລີຍຊີ້ນະ. ເຮົາຕັ້ງໃຫ້ມັນເຊິ່ງກັບຫ້ອງເຮົາລ້າງຖ້ວຍ ເອົາໄປແຫຼະ. ເຮົາບໍ່ໄດ້ບໍ່ເຂົ້າເດ້. ໃຄຢູ່ ແຕ່ວ່າເຮົາເຮັດໜ້າຝົນໄດ້ ຢູ່ຮູ້ຈັກວ່າຝົນເຂົ້າມາໄດ້ບໍ່ໄດ້ເນາະ. ແມ່ນ. ຖ້າເບິ່ງບັດນັ້ນເລີຍພຸ້ນແຫຼະ. ຄັນໜ້າແລ້ງຍັງວ່າ ໂອ້ຍ ຖ້າລອງເບິ່ງພັງເບິ່ງຝົນ ບາດນີ້ກໍມັນເປັນໜ້າຝົນໂລດນະ ເຮົາເຮັດແລ້ວກໍມັນກໍຊິຈັກໂລດແລ້ວ. ຄືທາງນີ້ເນີ້ຍ ທາງນີ້ກໍຄືວ່າ ມັນກໍຕ້ອງໄດ້ໃສ່ທາງນີ້ ມັນບໍ່ເນາະ ຝົນມັນພະມັນຫຍັງກໍເຂົ້າເຮືອນໄດ້ເນາະ. ໂອ້ ບໍ່ເຫຼືອແລ້ວ. ວ່າມັນຕ້ອງກະເດັນຢູ່ແລ້ວ ນ້ຳນີ້ຕ້ອງເຂົ້າມາຮ້ອຍໂລດແຫຼະ. ຢ່າແລ້ວ ເຮົາກໍເຮັດຕາມແບບມັນຊະກ່ອນ. ແລ້ວໝ່ອງໃດມັນນັ້ນກໍຈັ່ງຫາແນວມາປິດໄວ້ບັດນັ້ນ ໝ່ອງໃດມັນເຂົ້າກໍໄດ້. ຢ້ານເຂົ້າແລ້ວລະ. ເຮົາກໍເຮັດຕາມແບບມັນຊະກ່ອນນະນະ. ຖ້າວ່າຝົນສາດລົມອວດມາພີ້ນີ້ແມ່ນບໍ່ວ່າໂລດແຫຼະ. ມາຮຽບຮ້ອຍບໍ່? ເຢັນ ເອົ້າ ລຸງ 150. ເຢັນເດ້ມັນ ເປັນຈັ່ງໃດ? ເຢັນໆ ເດ້ຕິ. ໄດ້ບໍ່ນີ້? ໄດ້ ເອົາໂລດ. ກິນນົມເຢັນບໍ່ມື້ນີ້? ເພິ່ນກິນນົມເຢັນ. ເພິ່ນປ່ຽນບໍ່? ປ່ຽນເອົາ. ເພິ່ນໄປປ່ຽນກິນນົມເຢັນເດ້. ນ້ອງກໍເປັນຈັງຫວະແບບຊີ້ເນາະ. ເປັນໄປຕາມແບບມັນຊື່ນະ. ມັນກໍເຂົ້າທ່າຢູ່ ຈັ່ງວ່າ ເຂົ້າທ່າຫຍັງ ເພິ່ນຕັ້ງຕູ້ຕັ້ງຫຍັງໄດ້ເດ້. ອັນນີ້ເຮົາກໍໄດ້ພື້ນທີ່ແລ້ວເນາະ. ແມ່ຕູ້ລາວວ່າກໍຕັ້ງຕູ້ຊັກເສື້ອຜ້າ ມັນກໍລະບາຍນ້ຳເສຍກໍອົ່ວ ເອົາໄປແຈຕົວນັ້ນໂລດ. ຄືພາບອອກເລີຍແລ້ວເນາະ ສຽງນ້ຳໄຫຼນະ. ອົ່ວ ອົ່ວ ມັນກໍເຂົ້າສູດຢູ່ ເຂົ້າສູດຢູ່. ຈັງຫວະແບບຊີ້ ແມ່ນ ເຂົ້າຫ້ອງນ້ຳເລີຍເນາະ. ບາດນີ້ນິ້ວເຮົາກໍເອົາຂຶ້ນໄປຊື່ໄດ້ຕິ. ນິ້ວກໍສານໄປຕາມມັນວ່າຈັງຫວະມັນນີ້ແຫຼະ. ຕົວນັ້ນກໍຄັນຄືວ່າມັນນັ້ນກໍຈັ່ງເອົາສັງກະສີມາເປີໆໃສ່ຕາມເສັ້ນມັນເລີຍ. ເອົາ ບໍ່ໄດ້ຜົນ ໃຊ້ຜົນພະນະ. ຕັດສັງກະສີເປັນລຽງລົງມາ. ນັ້ນແຫຼະເດ້. ເອົາໃສ່ທ່າຕັ້ງເລີຍເນາະ. ໄດ້ຢູ່ວ່າເນາະ. ຕັ້ງກໍໄດ້. ເປັນຫຍັງ ຕັ້ງຕາມ ເຮົາກໍຍິງໃສ່ຕາມ ຕີເຂົ້າໄປກໍມັນກໍຊິຍ່ອຍໄປຫາ ເຮົາກໍຕັ້ງໃສ່ຕາມມັນວ່າ ຂ່າວຕົວນີ້ເນາະ. ຊ່າງເພິ່ນກໍພິຈາລະນາເຮັດເອງເພິ່ນດອກ ຍາກ. ເອົາ ດຽວໆ ດຽວ ອອກກ່ອນ ດຽວສຽບໄວ້ກ່ອນ. ອັນນີ້ຄົນກໍຢາກມາ ເຮັດເຄື່ອງກໍໃຫຍ່ ເຫັນບໍ່ເຂົາ ເຮັດຄລິບຕະຫຼົກຢູ່ແບກໄມ້ກວາດກັນ. ໄປທາງນັ້ນບໍ່? ມຸມນີ້ຕິ ເອົາຫອມນີ້ແຫຼະ. ໃຫ້ມັນຕົງກ່ອນ. ເຈົ້າກໍຍັບເຂົ້າມາກ່ອນ ເຂົາບໍ່ຮູ້ ໄດ້ບໍ່ໄຂ່? ດຽວຫາໃນຫ້ອງກ່ອນ. ໄດ້ ພໍດີບໍ່? ໄດ້ຢູ່. ເຮົາກໍເອົາມາພຽງພີ້ບາດນີ້ນະ. ຊິແນມຕູ້ໃຫ້ຢູ່ດ້ານນັ້ນໄດ໋. ຊຽນໄປ ປີໜ້າໄປຊັ້ນໄດ້ເຈົ້າຂອງນະ ຖ້າບໍ່ຢາກເອົາໄປເຈາະທາງນັ້ນກໍຊຽນ. ບໍ່ໄດ້ເອົາຄຸ້ງບໍ່ໄດ້ແລ້ວຫວາ? ຊຽນ ມັນເປເດ້ ມັນສົມມຸດວ່າເຮົາຊຽນໄປ ປີໜ້າມັນໄດ້ທາງນັ້ນນະ. ຊຽນແບບໃດ? ເອົາຕົວນັ້ນອອກມາຊິໄດ້. ຫື? ເອົາ ເຮັດເປັນຊີ້ບໍ່? ອອກມາກ່ອນ. ເພາະວ່ານ້ຳເປັນໃດ ເຮົາກໍຖິ້ມນ້ຳ. ຖິ້ມນ້ຳລົງຫັ້ນໃຫ້ແມ່ກ່ອນເນາະ. ໄດ້ບໍ່? ລອງງັດຜັກຕູດູວ່າບໍ່ ຄືວ່າຕັ້ງຕົວນີ້ເລີຍກໍໄດ້ບໍ່? ບໍ່ ຊິຫ້ອງຢູ່ ຫ້ອງຄືເກົ່າ. ເອົາໄປຕັ້ງເລີຍວ່າ ມັນຢ້ານນ້ຳບໍ່ໄດ້. ຄືມີຕີນຢູ່ຫວາ? ມີຢູ່ໃນຕີນບໍ່ແນ່ນະ ແວ່ຢູ່. ແວ່ໃສ່ຕີນເອງນະ. ເພາະວ່າຍັງຕີນເບື້ອງໜຶ່ງໄງ ເບື້ອງນີ້ຍັງບໍ່ມີຕີນເບື້ອງນີ້. ມັນມີແຕ່ຂ້າງດຽວເດ້. ຈະມີ ມັນມີຕີນສອງຂ້າງໄດ໋ຕະກີ້. ມີຢູ່ສີ່ອັນນີ້ ມີແຕ່ສອງໜຶ່ງນະ. ບໍ່ໄດ້ເນາະ. ຫ້ອງຄືເກົ່າ. ເອົາ ຕົວນີ້ມັນຍົກຂຶ້ນໄດ້ ຕົວນີ້ນະ ມັນຫັນຂຶ້ນໄດ້ນີ້. ນີ້ມັນຫັນໄດ້ນີ້ເດີ. ໄປທາງພຸ້ນຫັນບໍ່ໄດ້ບໍ່? ມັນບໍ່ມີເດ້. ມີຕີນທາງດຽວ ຫຼືວ່າຮອງໄປທາງ ຕົວນີ້ເຂົາໃສ່ຮອງທາງນີ້ ອາໄສວ່າຄວາມນ້ຳໜັກມັນຢູ່ທາງນີ້. ບໍ່ວ່າແຕ່ທາງນັ້ນຮອງ ແລະທາງນີ້ຫັນນຳບໍ່ ຫຼືແນວໃດ? ຮອງຄືເກົ່າຫັ້ນແຫຼະ ຮອງຄືເກົ່າ. ເອົາ ຊິເອົາດິນບລັອກມາຮອງຄືເກົ່າ ແລ້ວກໍຍົກຂຶ້ນ. ມັນຈັ່ງນ້ຳມັນຈັ່ງລ່ວງໄດ້ໂລດຊີ້ນະ. ມັນບໍ່ແຕກເດ້. ຕັ້ງຊີ້ກໍໄດ້ຢູ່ນະ ຢ້ານ ເອີ ກໍອັດປະຕູເບິ່ງກ່ອນ. ແນວຕົວໃນຍັກ ຍາວທາງ ບໍ່ ຍັງບໍ່ທັນຈຳ. ເອີ ເອົາໄປປຸກພຸ້ນເລີຍກໍໄດ້. ເອີ ໄດ້ ໄດ້ ໄດ້. ພໍມັນເດັກນ້ອຍເຂົາ ມີແຕ່ຮອງກ່ອນ. ຕື່ນໄດ້ນະບໍ່? ຮະ? ເອີ ມັນກໍແບບນີ້ແລ້ວ. ພໍດີເດ້. ລົງໄດ້ບໍ່? ຈະລອງຖາມພໍ່ຊິ. ເບິ່ງ ເບິ່ງ. ໄດ້. ຊັ້ນນະ ມັນໄຫຼລົງນີ້ເນາະ ບັດນີ້ບໍ່ໃຫ້ມັນມາທາງນີ້ ມັນເວລາເດັກນ້ອຍເຂົ້າຫ້ອງນ້ຳມັນ ເອີ ມັນກໍບໍ່ມາແລ້ວບາດນີ້ ແນວເຮົາບໍ່ໄດ້ເຈາະເດ້ ເຮົາບໍ່ໄດ້ເຈາະເດ້. ແຕ່ກີ້ມັນບໍ່ໄດ້ມີທາງອອກທາງນີ້ເດ້ ແຕ່ກີ້. ຖ້າມັນອອກທາງນີ້ບາດ ອັນນີ້ເອົານີ້ ແມ່ນຊິເຈາະໃຫ້ມັນກວ້າງໆ ແລ້ວໂຍນຊາຍອອກໄປ. ບໍ່ ບໍ່ ໃຫ້ມັນໄຫຼຊິເລີຍ. ໄປຈ້າ. ອ່ະ ພີ່ນ້ອງເອີຍເນາະ ເອົາລົງມາຕໍ່ກັນອີກຄືເກົ່າ ພີ່ນ້ອງເອີຍ. ຊາຍມາແລ້ວເນາະ ເອົາລົງມາຕໍ່ກັບດິນແຮ່ນີ້ແຫຼະ ພີ່ນ້ອງເອີຍ ມັນຈະງ່າຍເນາະ. ຊຶບ ແຕກບໍ່ ແຕກບໍ່? ວ່າໃຫ້ບໍ່? ລົງເບິ່ງ ລົງເບິ່ງກ່ອນກໍໄດ້ອ້າຍ. ໄດ້ບໍ່ຊ່ຳນີ້? ບໍ່ເຖິງບໍ່? ໂອເຄ. ໄດ້ຢູ່ດອກເນາະ ພໍດີທາງເຂົ້ານີ້ເລີຍ ພໍດີ ພີ່ນ້ອງເອີຍເນາະ. ເພາະວ່າມັນບໍ່ມີໝ່ອງຖອກນະ ກໍເລີຍເອົາມາຖອກແຄ່ນີ້ກ່ອນ. ໄປເອົາ ລ້ານສາມ ຖ້າແປັບໜຶ່ງເດີ ດຽວເອົາເງິນມາໃຫ້ກ່ອນ. ຂອບໃຈ. ເທຫັ້ນເລີຍໄດ້ນະ. ເອີ ແລກຄິດວ່າຢ້ານວ່າມັນຍາກຫັ້ນນະ ກໍເລີຍວ່າເທຫັ້ນເລີຍ. ມີແຕ່ຊາຍ ແຮ່ມີຢູ່ເດ້ ແຮ່ຫັ້ນກໍລະລົດໜຶ່ງພໍດີ ເອົາມາໃສ່ກັນພໍດີເປັນ ຮະ? ວຽດຢູ່ຮ້ານເຮືອນບໍ່? ແມ່ນນີ້ນະ ຢູ່ທາງນີ້ ຢູ່ໃກ້ອັນແຖວອັນຄ້າຍທະຫານ. ເພາະວ່າແຮ່ກໍສັ່ງມາລອບກ່ອນນະ ສັ່ງມາເຮັດອັນໂຕນີ້ເດ້ ໂຕໜ້າບ້ານໂຕນີ້ ໝ່ອງໃສ່ທໍ່ ລ້ານສາມ ລ້ານສາມ ມີແຕ່ຊາຍ. ຫາກຍັງບໍ່ໄດ້ແມ່ນວ່າລົດອັນນີ້ໄດ໋ ເພິ່ນເອົາໃສ່ອັນຊື່ໆ ຕອງເອົາຊື່ໆ. ປົກກະຕິນີ້ ຄັນຄືວ່າເຕັມລົດໂຕນັ້ນນະ ມັນຊິແພງກວ່າ ເພາະວ່າມັນລົດໃຫຍ່ເດ້. ໃນແບບວ່າລົດນ້ອຍ ລົດນ້ອຍຊື່ ແຕ່ວ່າເພິ່ນລົດໃຫຍ່ ລົດໃຫຍ່ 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 ໃຊ່ນະ ແບບລົດນ້ອຍ. ແຕ່ວ່າເຕັມລົດນີ້ຄືຊິແພງກວ່າເນາະ. ເອີ ເຂົາວ່າຊິແພງກວ່າຢູ່ ປະມານລ້ານຫົກ ລ້ານແປດພຸ້ນບໍ່ຈັກ. ກຳລັງໂບກພີ່ນ້ອງເອີຍເນາະ ເຄື່ອງຊັກຜ້າກໍມ້ຽນແລ້ວເມື່ອກີ້ນີ້ເນາະ. ເອົາເຂົ້າໄປໄວ້ໃນຄືເກົ່າພີ່ນ້ອງເອີຍເນາະ ມັນເຂົ້າດົມຢູ່ ແລະ ມີແຕ່ຊິເລີນລະບົບນ້ຳໃຫ້ເພິ່ນບັດນີ້. ເຄື່ອງຊັກຜ້າກໍເອົາໄວ້ນີ້ຄືເກົ່າພີ່ນ້ອງເອີຍ ພໍດີ ເພາະວ່າມັນຈັ່ງ ເພາະວ່າຫ້ອງນີ້ກໍບໍ່ຄ່ອຍໄດ້ເຂົ້າປານໃດຫັ້ນນະ. ແຕ່ວ່າມັນກໍວິດຢູ່ເນາະ. ດຽວຊິເດີນລະບົບນ້ຳໃຫ້ເພິ່ນພີ່ນ້ອງເອີຍ. ປະມານນີ້ເດີພີ່ນ້ອງເອີຍເນາະ. ແລ້ວກະເຮັດໃຫ້ເຮົາພາກັນຍ້າຍອອກມາແຕ່ໝ່ອງນີ້ພີ່ນ້ອງເອີຍ. ດຽວຊິຕັດທໍ່ໂຕນີ້ອອກ ຊິໄດ້ມາປິດບາດນີ້ພີ່ນ້ອງເອີຍ. ແລ້ວກະໝ່ອງນີ້ເດ້ ໝ່ອງເພິ່ນຈະເຮັດເລົ້ານີ້ ຄືແມ່ນໝ່ອງນີ້ເນາະ ໝ່ອງຊາເລັ້ງຈອດຢູ່ນີ້ພີ່ນ້ອງເອີຍເນາະ. ເຮັດແລ້ວມັນກະຈະໄດ້ຄວາມຍາວໄປ ເອົາເສົາຂຶ້ນ ເພີ່ມເສົາຂຶ້ນສອງເສົາ ໃສ່ເສົານີ້ເສົາໜຶ່ງ ແລ້ວກໍເສົານີ້ເສົາໜຶ່ງ ແລ້ວກໍເຮັດມຸງໄປທາງນັ້ນພີ່ນ້ອງເອີຍ. ແລ້ວກໍກໍ່ຂຶ້ນເນາະ ບລັອກກໍປະມານ 200-300 ນີ້ແຫຼະ ມາກໍ່. ເອົາ ກໍມີແຕ່ປະມານນັ້ນແຫຼະພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຈະຂໍຕົວໄປກ່ອນພີ່ນ້ອງເອີຍເນາະ. ກໍອັບເດດເບິ່ງທາງຊ່າງເພິ່ນໂບກມື້ນີ້ພີ່ນ້ອງເນາະ ເພິ່ນຂຶ້ນປູນຂຶ້ນຫຍັງ. ແຕ່ວ່າໂຕອ່າງຍັງບໍ່ທັນໄດ້ຕັ້ງ ເອົາເພິ່ນຈະໂບກສາກ່ອນພີ່ນ້ອງເນາະ. ເອົາ ປະມານນັ້ນເດີພີ່ນ້ອງເດີເນາະ. ສຳລັບຄລິບນີ້ກໍຈະປະມານນີ້ກ່ອນເນາະ. ອຳລາໄປກ່ອນ ຢູ່ດີມີແຮງພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ. ໂດຍ ແລ້ວກໍຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ຕູ້ຫຼາຍໆເດີເນາະ ທີ່ຊ່ອຍເຂົ້າມາພີ່ນ້ອງເອີຍ. ແລ້ວກໍມື້ນັ້ນທາງພໍ່ກັບແມ່ເພິ່ນກໍຝາກມາໃຫ້ທາງຕາພໍ່ເນາະ ຝາກເງິນມາໃຫ້ຕາພໍ່ ບໍ່ໄດ້ໃຊ້ຈ່າຍ 50 ດອນ ແລ້ວກໍຕູ້ອ້ວນອີກ 100 ພີ່ນ້ອງ ພໍໄດ້ຈ່າຍຄ່າຢາເນາະ ເພິ່ນກໍໄດ້. ເອົາ ກໍປະມານນັ້ນແຫຼະເດີເນາະ. ຂອບໃຈ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບແຂງແຮງເນາະ. ເອົາ ສະບາຍດີເດີ.